ວິດີໂອນີ້ນຳພາໂດຍທ່ານອາຈານ ປະວີ ສຸວັນນະວົງ. ຈຸດປະສົງທີ່ສ້າງວິດີໂອນີ້ແມ່ນຢາກໃຫ້ເຂົ້າໃຈກ່ຽວກັບແສງຜ່ານເລນສວດ. ວິດີໂອນີ້ນຳສະເໜີໂດຍ ທ້າວ ຈາສົງຈໍ ຄະນະສຶກສາສາດ ສາຂາຄູຟີຊິກສາດ ປີ 1. ສະບາຍດີ, ມື້ນີ້ເຮົາຊິມາທົດລອງກັນເຮືອງແສງຜ່ານຈອກນີ້ເນາະ. ກ່ອນທີ່ວ່າເຮົາບໍ່ຖອກນ້ຳໃສ່ ແລະ ຫຼັງຈາກທີ່ເຮົາຖອກນ້ຳໃສ່, ຊຶ່ງອຸປະກອນຂອງເຮົາມີຄື ຫົວແສງ, ຈອກ ແລະກະຕຸງນ້ຳທຳມະດາ. ໃນນີ້ເມື່ອເຮົາບໍ່ໄດ້ຖອກນ້ຳໃສ່, ເຮົາຍ້ອນແສງໃສ່, ເຮົາຍ້າຍໄປຊ້າຍ, ເຮົາກະເຫັນແສງໄປຊ້າຍແມ່ນບໍ່? ແລະ ເຮົາຍ້າຍໄປຂວາ, ມັນກະເຫັນແສງຢູ່ຂວາ. ບາດນີ້ເຮົາຖອກນ້ຳໃສ່, ເຮົາຍ້າຍແສງໄປຊ້າຍ, ເຮົາຈະເຫັນແສງຢູ່ຂວາ. ແລະ ເຮົາຍ້າຍລັດສະໝີແສງໄປຂວາ, ຈະເຫັນລັດສະໝີແສງຢູ່ຊ້າຍ ແມ່ນບໍ່? ເຮົາຈະສັງເກດເຫັນເລີຍ, ເຮົາໃສ່ຊ້າຍມັນຈະເຫັນຢູ່ຂວາ, ເຮົາໃສ່ຢູ່ຂວາມັນຈະເຫັນຢູ່ຊ້າຍ ແມ່ນບໍ່? ເວລາທີ່ເຮົາຍັງບໍ່ຖອກນ້ຳໃສ່ເນາະ, ມັນຈະບໍ່ເປັນເລນ, ແຕ່ວ່າໃນເມື່ອທີ່ວ່າເຮົາຖອກນ້ຳໃສ່ຈອກ, ໃນເມື່ອທີ່ເຮົາຖອກນ້ຳໃສ່ຈອກແລ້ວ, ມັນຈະເປັນເລນສວດ. ເມື່ອເປັນເລນສວດແລ້ວ, ເຮົາຍ້ອນແສງຂະໜາດກັບແກນຕົ້ນ ເມື່ອຮອດເລນແລ້ວຈະຫັກໄປຜ່ານຈຸດສູນ S ຂີດແລ້ວໄປເລີຍ ແລະ ເຮົາໃສ່ແສງໄປທາງຂວາ, ເມື່ອຮອດເລນແລ້ວຈະຫັກໄປຜ່ານຈຸດສູນ S ຂີດ. ສະນັ້ນເຮົາໃສ່ຊ້າຍຈຶ່ງເຫັນຢູ່ຂວາ, ໃສ່ຢູ່ຂວາຈຶ່ງເຫັນຢູ່ຊ້າຍ. ຈຸດສູນຈະຢູ່ລະຫວ່າງກາງຂອງເສັ້ນລັດສະໝີຂອງຈອກ. ລອງນີ້ເນາະ ແມ່ນສາມາດນຳໃຊ້ໃນການຮຽນການສອນຂອງຄູອາຈານໃຫ້ນັກຮຽນ ຫຼືວ່າໃຫ້ນ້ອງໆນັກຮຽນຜູ້ທີ່ສົນໃຈ ຢາກຮູ້ຢາກເຫັນເຖິງຄຳຕອບ, ແມ່ນວິດີໂອນີ້ຈະຊີ້ແຈງໃຫ້ເຫັນເຖິງຄຳຕອບເລີຍ.